ອາກອນທີ່ດິນແມ່ນພັນທະເປັນເງິນທີ່ເກັບຈາກບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ເປັນເຈົ້າຂອງສິດນຳໃຊ້ທີ່ດິນ, ຜູ້ນຳໃຊ້ ຫຼື ຜູ້ຄອບຄອງ, ຊຶ່ງຈະໄດ້ຊຳລະເປັນແຕ່ລະປີໄປຕາມທີ່ກົດໝາຍກຳນົດໄວ້. ປັດຈຸບັນມີຫຼາຍຊ່ອງທາງໃນການຊຳລະ, ບໍ່ວ່າຈະຈ່າຍຜ່ານແອັບພລິເຄຊັນຂອງທະນາຄານ, ຈ່າຍຜ່ານຫ້ອງການສ່ວຍສາອາກອນທີ່ຢູ່ໃກ້ບ້ານທ່ານ ແລະ ຫ້ອງການປົກຄອງບ້ານບ່ອນຕອນດິນຕັ້ງຢູ່. ໃນປີ 2024 ສາມາດເອົາຂໍ້ມູນຕອນດິນເຂົ້າລະບົບຄຸ້ມຄອງເກັບລາຍຮັບສ່ວຍສາອາກອນ ແທັກລິສ ສຳເລັດແລ້ວຫຼາຍກວ່າ 1,357,341 ຕອນ, ເພີ່ມຂຶ້ນຈາກຂໍ້ມູນເບື້ອງຕົ້ນ 490,077 ຕອນ. ເກັບລາຍຮັບອາກອນທີ່ດິນໄດ້ທັງໝົດ 211 ຕື້ກວ່າກີບ, ເທົ່າກັບ 106% ຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 11% ເປັນເງິນ 20 ຕື້ກວ່າກີບ. ການເສຍພັນທະອາກອນທີ່ດິນ ຖືເປັນການປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດ. ຂໍ້ມູນເພີ່ມເຕີມ ໂທ ສາຍດ່ວນອາກອນ 1466.